ມື້ນີ້ຈະພາເດີນທາງໄປແອ່ວບ້ານໄຕລືນາຢາງ ເມືອງນ້ຳບາກ ແຂວງຫຼວງພະບາງ ເຊິ່ງເປັນບ້ານເກີດເມືອງນອນຂອງຂ້າພະເຈົ້າເອງເນາະ, ເຊິ່ງວ່າເປັນບ້ານຊົນເຜົ່າໄຕລື ໄດ້ອົບພະຍົບມາຈາກຢູນານ ຫຼືວ່າມາຈາກທາງຕອນໃຕ້ຂອງປະເທດຈີນໃນເມື່ອ 200-300 ປີທີ່ແລ້ວເນາະ. ເຮົາກໍຈະໄດ້ນັ່ງລົດໄຟຈາກນະຄອນຫຼວງວຽງຈັນໄປຫຼວງພະບາງ, ຈາກນັ້ນຈາກຫຼວງພະບາງໄປເມືອງນ້ຳບາກ ກໍຈະໃຊ້ເວລາປະມານເກືອບ 4-5 ຊົ່ວໂມງແຫຼະພໍ່ແມ່ພີ່ນ້ອງ. ດຽວເຮົາເດີນທາງໂດຍລົດໄຟໄປນຳກັນ.ນັ່ງລົດໄຟຈາກນະຄອນຫຼວງວຽງຈັນມາຫຼວງພະບາງ ໃຊ້ເວລາປະມານຊົ່ວໂມງກວ່າໆ. ຈາກນັ້ນພວກເຮົາກໍໄດ້ເຊົ່າລົດຈາກຫຼວງພະບາງມາເມືອງນ້ຳບາກ, ບ້ານນາຢາງ ເມືອງນ້ຳບາກ ແຂວງຫຼວງພະບາງ, ຊຶ່ງຫົນທາງຄ່ອນຂ້າງລຸກຄຸກຄັກພໍສົມຄວນ. ຕອນນີ້ກໍມາຮອດຈຸດໝາຍປາຍທາງ ບ້ານນາຢາງ ເມືອງນ້ຳບາກ ແຂວງຫຼວງພະບາງ. ຊຶ່ງວ່າເປັນບ້ານຊົນເຜົ່າລື ບ້ານເກົ່າບ້ານແກ່, ເພິ່ນໄດ້ອົບພະຍົບມາຢູ່ນີ້ໄດ້ເກືອບ 200 ກວ່າປີແລ້ວ ຕາມບໍ່ມີໃນຈາລຶກໄວ້ໃສ່, ແຕ່ວ່າຖາມຄົນເຖົ້າຄົນແກ່ແຖວນີ້ ເພິ່ນໄດ້ເວົ້າປະມານນັ້ນເນາະ. ຊົນເຜົ່າໄຕລືຈະເຮັດໄຮ່ເຮັດນາ ເຮັດຫູກເຮັດຝ້າຍ ເຮັດຫັດຖະກຳ, ແຕ່ວ່າມື້ນີ້ພວກເຮົາຈະພາໄປເບິ່ງວິທີການຢູ່ການກິນ, ກິນເຂົ້າສາມັກຄີ, ໄປພຸ້ນກິນຜາ ມາພີ້ກິນເຂົ້າກິນເຫຼົ້າຕຳຈອກກັນປົກກະຕິນີ້ແຫຼະ. ຊົນເຜົ່າໄຕລື ເວລາພໍ່ແມ່ພີ່ນ້ອງມາເຈີໝູ່ຄູ່ກັນ ກໍຈະມີສູ່ຂວັນບາສີ ກິນເຂົ້າກິນນ້ຳຮ່ວມກັນ. ຊົນເຜົ່າໄຕລືຈະມີເອກະລັກແບບໜຶ່ງ, ຖ້າເວລາເຫັນໜ້າກັນກໍບໍ່ເວົ້າຫຍັງຫຼາຍ, ຈະຊວນກັນກິນເຂົ້າ, ຈະຖາມວ່າ ກິນເຂົ້າແລ້ວບໍ່? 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 ມາກິນເຂົ້ານຳກັນ, ມາກິນເຂົ້ານຳກັນ, ມາກິນເຂົ້າໂປະກັນ. ອັນນີ້ຖືວ່າເປັນເລື່ອງປົກກະຕິຂອງພໍ່ແມ່ພີ່ນ້ອງຊົນເຜົ່າໄຕລືຂອງພວກເຮົາເນາະ. ຖ້າຜູ້ໃດໄປ ບໍ່ຈຳເປັນຕ້ອງຊື້ເຂົ້າຊື້ນ້ຳໄປກໍໄດ້, ແຕ່ວ່າຕ້ອງຊື້ຂອງແກ້ມ ຊື້ນ້ຳ ຊື້ແນວອື່ນເນາະ ໄປແຈກ ໄປຝາກ ໄປຮ່ວມ ໄປສົມທົບພາເຂົ້າຂອງເຂົາຫັ້ນນະ, ຖືວ່າເປັນເລື່ອງປົກກະຕິ. ອັນນີ້ກໍຖືວ່າຖ້າຜູ້ໃດບໍ່ເຄີຍມາກໍຈະຕົກໃຈ ເອົ້າ ໄປໃສກໍຮ້ອງກິນແຕ່ເຂົ້າ. ຖືວ່າເປັນການຕ້ອນຮັບຂັບສູ່ແບບເຮືອນ, ສ່ວນຫຼາຍເຮືອນກໍຈະເປັນເຮືອນໄມ້, ຈະມີກ້ອງຕາລາງ, ຈະມີຫູກມີຝ້າຍຢູ່ກ້ອງຕາລາງ, ທັງຫຼັງຄາກໍຈະມຸງຝ້າຈັ່ງຊີ້ແຫຼະ. ແຕ່ວ່າດຽວນີ້ໄດ້ມີການປ່ຽນແປງ ຫຼາຍຫຼັງກໍໄດ້ມີການມຸງກະເບື້ອງ ແຕ່ວ່າເພິ່ນໄດ້ອະນຸລັກໄວ້ຄືເກົ່າເນາະ. ຖ້າຜູ້ໃດຢາກເຫັນຢາກເບິ່ງກໍຕ້ອງໄປໃນຊ່ວງນີ້ ບໍ່ຊັ້ນກໍຈະບໍ່ມີໃຫ້ເຫັນແລ້ວ ພໍ່ແມ່ພີ່ນ້ອງເອີຍ. ບັດເອົາໃສ່ເຂົາແຈັບອອກກໍໄດ້. ບໍ່ແມ່ນ ບໍ່ຈຳເປັນວ່າ ອໍ ຝ້າຍປະຊຸມບໍ່? ມັນກໍມີມູນລະຄ່າຢູ່ແລ້ວ ແຕ່ວ່າເຮັດໂຄງການ ເດີມຍັງຄົງເໝືອນເກົ່າ ໄຟດວງເດີມຍັງເປີດເອົາໄວ້ ແຕ່ໄມ່ມີສຽງຂອງເທີອີກແລ້ວ ເຫຼືອພຽງຄວາມວ່າງເປົ່າ.